ເອີຍ ເຕັກນິກການ ໂອ້ ສັງເກດສຽງພີ່ນ້ອງ ໂອ້ ລຸ້ນໃດອີກຍັງບໍ່ແນ່ໃຈ. ອັນນີ້ກໍເປັນອີກຄັນໜຶ່ງພີ່ນ້ອງເອີຍ ຄັນນີ້ເປັນອີກຄັນໜຶ່ງ ກະເປັນຄູໂບຕ້າ ຈັກແບບຈັກຂະໜາດດຽວກັນເນາະ ໃສ່ເຄື່ອງຄູໂບຕ້າ ຄູໂບຕ້າຂອງຈີນຄືກັນ. ແຕ່ວ່າອັນນີ້ຄືວ່າມີຫຼາຍຖັງເນຍ ຖັງອັນໃດເນາະ? ໂອ້ ຖັງນ້ຳພີ່ນ້ອງ ໂອ້ ສ້າງດັດຢູ່ທາງເທິງທີ່ເຮົາເຫັນຄືເປັນຖັງນ້ຳ ແບບຖອກນ້ຳໃສ່ຖັງ ແລ້ວກະເປັ່ງລົງໃສ່ໝໍ້ນ້ຳ ປ່ອຍລົງໃສ່ໝໍ້ນ້ຳ ແບບລະບາຍຄວາມຮ້ອນໄດ້. ໂອ້ ດຽວເຮົາເບິ່ງຈັກກ່ອນພີ່ນ້ອງ ກະກະເສດພັດທະນາຄືກັນ. ຮູ້ສຶກວ່າຈະເປັນລຸ້ນຂອງກະເສດພັດທະນາຄືກັນເນາະ ແຕ່ວ່າບໍ່ແມ່ນຂອງຂອນແກ່ນ. ສັງເກດເພິ່ນຈະຕີກາກະເສດພັດທະນາ ແຕ່ວ່າບໍ່ມີຄຳວ່າຂອນແກ່ນ ບໍ່ມີການສິ່ງເປືອຍ. ດຽວເຮົາມາຕິດຕາມການໄຖນາ ການປັ່ນເຂົ້າຂອງຄູໂບຕ້າ ຕູ້ປັ່ນລຸ້ນນ້ອຍອີກເທື່ອໜຶ່ງພີ່ນ້ອງ ຂອງຄູໂບຕ້າຂອງຈີນ. ສຳລັບລຸ້ນນີ້ ໂອ້ ສຽງດັງສະໜັ່ນເລີຍ ທໍ່ບັດທໍ່ແຕ່ງ. ມື້ຄືນນີ້ຝົນຕົກ ດິນຢາກນິ້ມໆໜ້ອຍໜຶ່ງພີ່ນ້ອງ ສັງເກດດິນຊຸ່ມ ຝົນຕົກແຮງເດ້ມື້ຄືນນີ້ ແຕ່ວ່າຕົກບໍ່ດົນເນາະ. ມາເບິ່ງຈັງຫວະເພິ່ນປ້ອນເຂົ້າວ່າຈະໄດ້ໄວບໍ່ ແຕ່ວ່າຟັງສຽງເຄື່ອງຈັກນີ້ກະແໜ້ນດີພີ່ນ້ອງ ຖືວ່າບໍ່ໄດ້ສະດຸດ. ສັງເກດເບິ່ງເຟືອງອອກກະຊັດຈວດໆເລີຍເນາະ. ສຳລັບລົດຄັນນີ້ກະຢູ່ໃນພື້ນທີ່ພີ່ນ້ອງ ຢູ່ເຂດບ້ານທ່າສະຫວ່າງ ເມືອງໄຊທານີ ຢູ່ທາງຄຸ້ມບ້ານນ້ອຍເຮົາ ທ່າສະຫວ່າງທ່າງ່ອນນີ້ແຫຼະພີ່ນ້ອງເອີຍ. ກະຖືວ່າເປັນລົດຕູ້ປັ່ນຂະໜາດນ້ອຍ ກະສະດວກສະບາຍຢູ່ ສຳລັບແກ່ການປ້ອນເຂົ້າໃສ່ເນາະ. ໃນລະຫວ່າງທີ່ວ່າໂຍນເຂົ້າໃສ່ນີ້ ຖືວ່າບໍ່ໄດ້ລຳບາກ ບໍ່ໄດ້ຢູ່ສູງວ່າຊັ້ນເຖາະໄປ. ກະຍັງມີຫຼາຍພີ່ນ້ອງ ສຳລັບຢູ່ທາງ ສປປ ລາວນີ້ ເພິ່ນກະຍັງນຳໃຊ້ລົດປັ່ນເຂົ້າລຸ້ນນ້ອຍ ຂະໜາດນ້ອຍແບບນີ້ເນາະ ໃຊ້ກັບລົດເດີນຕາມນີ້ ຄິດວ່າມັນອາດຈະສະດວກດີເນາະ ເພິ່ນກະຍັງນຳໃຊ້ລຸ້ນນີ້ຫຼາຍ ແລ້ວກະອີກຢ່າງໜຶ່ງກະປະຢັດແດ່ ບໍ່ໄດ້ເປືອງນ້ຳມັນວ່າຊັ້ນເຖາະໄປ. ແຕ່ວ່າຄ່າບໍລິການອັນໃດນີ້ກະລາຄາຄືກັນກັບລົດໃຫຍ່ເນາະ ກະຄັນຄິດໄລ່ເປັນເຂົ້າກະ 15 ຖອດໜຶ່ງຄືກັນພີ່ນ້ອງ 15 ເປົາຈະໄດ້ເປົາໜຶ່ງ ຄັນເປັນເງິນກະເປົາໜຶ່ງ 25,000 ຄືກັນ. ແຕ່ວ່າເລື່ອງລາຄາຂອງ ຄັນໄລ່ເປັນເປົານີ້ ບາງເທື່ອກະອາດຈະເບິ່ງນຳເປົານຳແດ່ ວ່າເປົານ້ອຍຫຼືເປົາໃຫຍ່. ຄັນເປົາໃຫຍ່ກະເປົາໜຶ່ງ 30,000 ຄັນເປົາລຸ້ນ 50 ໂລນີ້ກະເປົາໜຶ່ງ 25,000 ແບບນີ້ເນາະ ອີງຕາມສະພາບຂອງເປົານ້ອຍເປົາໃຫຍ່. ກໍຄິດວ່າບໍ່ໜ້າຈະໃຊ້ເວລາດົນ ເພາະວ່າຟັງສຽງຈັກນີ້ ຄືວ່າປ້ອນເຂົ້າໄປໄດ້ຕະຫຼອດຕໍ່ເນື່ອງຢູ່. ເອົາ ດຽວເຮົາວົນມາທາງດ້ານຂ້າງ ທາງດ້ານຫຼັງລົດ ລອງເບິ່ງຢູ່ໂຊນທີ່ວ່າເພິ່ນເອົາເຂົ້າອອກ ຮູ້ສຶກວ່າຈະໄດ້ມາໜຶ່ງກະສອບແລ້ວ. ເບິ່ງເຂົ້າຂອງເພິ່ນກ່ອນພີ່ນ້ອງ. ໂອ້ ເປັນເຂົ້າເປືອກແດງນີ້ເນາະ ເຂົ້າແດງ ເຂົ້າແດງ ງາມເຂົ້າ ຈະເປັນເຂົ້າແດງງາມ ເຕັມດີຢູ່. ໂອ້ ຄຸມທ້າຍຫຼາຍຄົນ ສີ່ຄົນເລີຍເນາະ ສຳລັບຢູ່ທາງເບື້ອງເອົາເຂົ້າອອກ. ເອົາ ມາເບິ່ງທາງນີ້ ຮູ້ສຶກວ່າຈະເຫັນລົດກ່ຽວລົງນາມາແດ່ພີ່ນ້ອງ. ດຽວມາເບິ່ງກ່ອນ. ຮູ້ສຶກວ່າຈະມີລົດກ່ຽວມາລົງນາອີກ ສຳລັບຈຸດນີ້ເນາະ. ເດ້ ກຳ ຳລັງເຫັນລົດກ່ຽວກຳລັງລົງມາ ຄິດວ່າໜ້າຈະລົງມາກ່ຽວເຂົ້າທາງດ້ານຂ້າງນີ້ເອງ ດ້ານຂ້າງດ້ານນີ້ເນາະ ເພາະວ່າຍັງມີເຂົ້າທີ່ວ່າເຫຼືອງໆຢູ່. ດຽວຈັກໜ່ອຍເຮົາຈັ່ງໄປເບິ່ງອີກເທື່ອໜຶ່ງ. ເປັນຄູໂບຕ້າພີ່ນ້ອງ ມາລົງນາ. ເອົາ ດຽວເຮົາມາຕິດຕາມການປັ່ນເຂົ້າຢູ່ທາງນີ້ສາກ່ອນ. ໂອ້ ຜູ້ຊ່ວຍຫຼາຍພີ່ນ້ອງ ເຕັມເລີຍທາງທ້າຍນີ້. ບັນຍາກາດດີ ແຕ່ມື້ນີ້ເປັນຕອນເຊົ້າ ເພາະວ່າມື້ວານນີ້ຮູ້ສຶກວ່າຈະຄ່ຳກ່ອນ ເພິ່ນວ່າຊິປັ່ນແຕ່ມື້ວານ ເຮົາບໍ່ໄດ້ປັ່ນ ຝົນຕົກຕອນແລງ. ໂອ້ ແຮງດີ ແຮງດີ. ຮູ້ສຶກວ່າຈະແຮງສົມຄວນພີ່ນ້ອງ. ເບິ່ງເຕັກນິກການປ້ອນເຂົ້າເພິ່ນ ຖືວ່າປ້ອນໄດ້ຕໍ່ເນື່ອງ. ສຳລັບຜູ້ໂຍນເຂົ້າໃຫ້ກໍມີແຕ່ລູກຫຼານ ຊາວໜຸ່ມລູກຫຼານໂຍນເຂົ້າໃຫ້. ດຽວເຮົາຕິດຕາມເບິ່ງຊ່ວງທ້າຍໆອີກເທື່ອໜຶ່ງພີ່ນ້ອງ ວ່າຈະໄດ້ຈັກກະສອບ ໄດ້ຈັກກີ່ເປົາເນາະ. ບັນຍາກາດທົ່ງໄຮ່ທົ່ງນາກໍຈະຢູ່ປະມານນີ້ພີ່ນ້ອງ ຢູ່ທາງບ້ານທີ່ເມືອງນອງ ສປປ ລາວ ຊົນນະບົດທົ່ງນາ ຢູ່ໃນຊ່ວງລະດູນາແຊງພີ່ນ້ອງ ລະດູນາປັງເນາະ ເພິ່ນກຳລັງເລັ່ງລີບໃນການເກັບກ່ຽວ ເພາະວ່າລະດູຝົນໃກ້ຈະເຂົ້າມາແລ້ວພີ່ນ້ອງ. ໃນເວລານີ້ກະພໍດີໝົດເດືອນ 4 ປີ 2025. ມາເບິ່ງບັນຍາກາດການປັ່ນເຂົ້າດ້ວຍຕູ້ປັ່ນຂະໜາດນ້ອຍ ຂະໜາດເລັກພີ່ນ້ອງ. ກໍຖືວ່າເຂດນີ້ນີ້ຈະນິຍົມລົດປັ່ນເຂົ້າລຸ້ນນີ້ກັນຫຼາຍພີ່ນ້ອງ. ສຳລັບຈັກນີ້ກະກະເສດພັດທະນາ ຂະໜາດ 4 ຟຸດເນາະ ຕາມການສອບຖາມຂໍ້ມູນເພິ່ນ. ແຕ່ວ່າເຮົາເບິ່ງເຄື່ອງຈັກເພິ່ນເມື່ອກີ້ນີ້ ຄິດວ່າໜ້າຈະເປັນຈັກລຸ້ນ 30 ແຮງມ້າ ສຳລັບຄູໂບຕ້າຂອງຈີນ ເພາະວ່າກະເຮົາຫຼຽວເບິ່ງເພິ່ນໆກະໃຫຍ່ ຈັກໃຫຍ່ພໍສົມຄວນເນາະ. ຈະເປັນເຂົ້າເປືອກແດງສ່ວນຫຼາຍ ຢູ່ເຂດນີ້ເພິ່ນກໍຍັງນິຍົມເຂົ້າເປືອກແດງຢູ່. ໂອ້ ອ້ອມມາທາງນີ້ຮູ້ສຶກວ່າສຽງຈະດັງແຮງ ທໍ່ລົດສະບັດ ທໍ່ແຕ່ງບານປາຍ. ໂອ້ ເດ້ພີ່ນ້ອງ ເຄື່ອງຈັກນະ ຄິດວ່າໜ້າຢູ່ປະມານ 30 ແຮງມ້າ ຄູໂບຕ້າຂອງຈີນ. ທຸກຢ່າງກໍແມ່ນແຕ່ງໝົດພີ່ນ້ອງເອີຍ ຖັງນ້ຳມັນກໍຍັງແຕ່ງນະ. ໂຕເຮັດເປັນຖັງສີແດງກໍແມ່ນຖັງນ້ຳມັນ ສ່ວນຖັງສີຟ້າຢູ່ທາງດ້ານບົນສອງຖັງກໍແມ່ນຖັງນ້ຳເນາະ ເພື່ອລະບາຍຄວາມເຢັນ. ເພິ່ນຈະປ່ອຍນ້ຳລົງອອກມາໃສ່ໝໍ້ນ້ຳອີກເທື່ອໜຶ່ງ. ໂອ້ ສຸດຍອດພີ່ນ້ອງເອີຍ ຄົນລາວນີ້ຊ່າງດັດແປງ ຊ່າງແຕ່ງເນາະ ຊ່າງດັດ. ຮູ້ສຶກວ່າຈະເປັນເຂົ້າສອງແນວ ຄິດວ່າເນາະ ເພາະວ່າເຫັນເພິ່ນປູຜ້າແບບເປັນສອງຊັ້ນເນາະ. ສ່ວນທາງລຸ່ມມັນຈະເປັນເຂົ້າຂາວເນາະ ເຂົ້າເປືອກ ເປັນເຂົ້າຂາວ ສ່ວນດ້ານບົນນັ້ນຊິເປັນເຂົ້າແດງ. ບັນຍາກາດກໍຈະຢູ່ປະມານນີ້ພີ່ນ້ອງ. ໂອ້ ອາກາດດີຍາມມື້ເຊົ້າ ຕອນນີ້ກະພໍດີ 10 ໂມງປາຍໜ້ອຍໜຶ່ງ ແຕ່ວ່າມີແຕ່ຟ້າບົດເນາະ ບໍ່ໄດ້ມີແດດແຕ່ຢ່າງໃດ. ຖືວ່າອາກາດດີ ບັນຍາກາດການປັ່ນເຂົ້າຢູ່ທົ່ງນາທາງ ສປປ ລາວ ກໍຈະຢູ່ປະມານນີ້ພີ່ນ້ອງ. ຮູ້ສຶກວ່າຈະມີແຄ້ນພີ່ນ້ອງ ເຟືອງຍັດຢູ່ທໍ່ຫັ້ນ ໂອ້ ແບບນີ້ກໍມີຄືກັນວ່າເດ້. ພໍດີເຟືອງບໍ່ອອກ ເພິ່ນກໍສັງເກດເຫັນ ແລ້ວກໍທ່ຽວໄປໄຂເພື່ອດຶງເຟືອງອອກຍັດ. ຮູ້ສຶກວ່າຈະຍັດທໍ່ອາດຈະຫຼາຍເກີນໄປບໍ ຫຼືຈັ່ງໃດ? ແບບນີ້ກໍມີເນາະ ລົດນ້ອຍໆກໍໄດ້ ກໍມີແຄ້ນຄືກັນ. ເອົາ ສືບຕໍ່ບາດນີ້ ຫຼັງຈາກມື້ກີ້ນີ້ເພິ່ນທະລວງປາຍຕູ້ແລ້ວ ທະລວງປາຍທໍ່ໄດ້ແລ້ວ ກໍເປັນການປັ່ນຕໍ່ອີກ ໂດຍທີ່ບໍ່ໄດ້ດັບເຄື່ອງ. ຮູ້ສຶກວ່າມື້ນີ້ໂຊເຟີຈະມາແຕ່ຜູ້ດຽວ ມີແຕ່ໂຊເຟີຜູ້ດຽວ ເຫຼືອນອກຈາກນັ້ນກໍແມ່ນທີມງານຂອງເຈົ້າຂອງເຂົ້າເພິ່ນເນາະ. ໂອ້ ຫຼາຍ ລູກຫຼານຫຼາຍ ພີ່ນ້ອງມາຊ່ວຍຫຼາຍ ໄດ້ຫຼາຍກະສອບແລ້ວເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ໄດ້ 10 ປາຍລະ. ອັນນີ້ເປັນເຂົ້າຄົນລະແນວ. ໂອ້ ໄດ້ວິດນ້ຳອອກພີ່ນ້ອງເອີຍ ເພາະວ່າມື້ຄືນນີ້ຝົນຕົກ ສະແດງວ່າຜ້າປົກເຂົ້າອາດຈະບໍ່ດີ ນ້ຳຈົນຫົງຜ້າໜ້ອຍໜຶ່ງ ເພິ່ນໄດ້ວິດນ້ຳອອກໜ້ອຍໜຶ່ງ. ໂອ້ ທາງດ້ານນັ້ນລົດປັ່ນ ລົດກ່ຽວເຂົ້າເພິ່ນກໍລົງມາລຸຍແລ້ວພີ່ນ້ອງ. ໂອ້ ບັນຍາກາດສຸດຍອດ ທັງປັ່ນເຂົ້າ ທັງກ່ຽວເຂົ້າ ຄູ່ຄຽງກັນໄປ. ຄຸມທ້າຍສອງຄົນປະຈຳເລີຍ ສຳລັບຈຸດເອົາເຂົ້າອອກ ແລ້ວກໍມີອີກສອງຄົນຄອຍລາກເປົາ ລາກກະສອບອອກມາມ້ຽນ. ຖືວ່າຫຼາຍ ເກືອບຈະຢຽບຕີນກັນພຸ້ນແຫຼະພີ່ນ້ອງ. ມີແຕ່ພີ່ນ້ອງມາຊ່ວຍກັນ ລາກອອກມາໃນລັກສະນະນີ້ເນາະ. ເອົາ ໃກ້ຈະສຳເລັດແລ້ວ ຍັງເຫຼືອຢູ່ຂ້ອນໜ້ອຍໜຶ່ງ ກາຍເຄິ່ງລະ ເຄິ່ງໜ້ອຍ. ມາເຖິງເວລານີ້ກໍໃກ້ຈະສຳເລັດແລ້ວພີ່ນ້ອງເອີຍ. ເຫຼືອຢູ່ຂ້ອນກອງໜ້ອຍໜຶ່ງ ຂ້ອນໜ້ອຍລະ. ໂອ້ ລາວຖືວ່າມີລູກຫຼານຫຼາຍພີ່ນ້ອງ ສຳລັບນາເຈົ້ານີ້ ມີຜູ້ຊ່ວຍຫຼາຍ ຢູ່ທາງເອົາເຂົ້າອອກກໍຫຼາຍ. ສຳລັບເຄື່ອງຈັກເພິ່ນກະຮ້ອຍຂະໜາດພີ່ນ້ອງເອີຍ. ເຮົາສັງເກດເບິ່ງໄກໆ ຈົນອອກອາຍຫ້ວຍໆພຸ້ນນະ ຄວາມຮ້ອນຂອງຈັກຄູໂບຕ້າຈີນນະ. ເພິ່ນກຳລັງທຳການເປັ່ງນ້ຳລົງ ຮູ້ສຶກວ່ານ້ຳຈະໄຫຼໜ້ອຍ ເພິ່ນກໍເລີຍໄປເປັ່ງລົງຕື່ມອີກ ປ່ອຍໃຫ້ມັນເອົາຫຼາຍ. ໄປແລ້ວບາດນີ້ ເມື່ອກີ້ຮູ້ສຶກວ່າມັນຈະໄຫຼໜ້ອຍ ປ່ອຍນ້ຳລົງຕື່ມ. ຕ້ອງມີຄົນຄອຍຄວບຄຸມເບິ່ງລະດັບຂອງນ້ຳໄປນຳ ສຳລັບຈັກລຸ້ນນີ້. ຄົນຮູ້ໃຈຈັ່ງຄ່ອຍໄດ້ເນາະ. ເພິ່ນຍັງມີຜູ້ຊ່ວຍຄອຍຕະເບິ່ງອັນໝໍ້ນ້ຳໃຫ້ຄືກັນ. ເມື່ອກີ້ໄປນັບເບິ່ງໄດ້ 30 ປາຍແລ້ວພີ່ນ້ອງ 38 ກະສອບແລ້ວ. ຄິດວ່າໜ້າຈະຢູ່ປະມານ 40 ບໍ່ເຫຼືອແລ້ວ 40 ກະສອບນີ້. ນາເພິ່ນຕາມການສອບຖາມວ່າ 4 ໄລ່ພີ່ນ້ອງ 4 ໄລ່ປາຍ 4 ໄລ່ເຄິ່ງ. ກໍອາດຈະຢູ່ປະມານ 40 ຫຼື 40 ປາຍກະສອບ ອາດຈະປະມານນີ້ເນາະ. ຖືວ່າກະງາມພໍສົມຄວນ ສົມດຸນກັນລາຄາເນາະ ຫຼຸດກະຊິປະມານຄິດໄລ່ໄປໄລ່ໜຶ່ງ 10 ກະສອບພີ່ນ້ອງ. ເຂດນີ້ເນາະ ເຂົ້ານາແຊງ ກະຈະສຳເລັດ ເຫຼືອຢູ່ໜ້ອຍໜຶ່ງ. ເຫັນວ່າສ່ຳນັ້ນກະຊິໄດ້ຢູ່ເດ້ ປະມານສອງກະສອບ ຫຼື ສາມກະສອບພຸ້ນແຫຼະຫັ້ນ ກອງສ່ຳນັ້ນນະ. ກະສະຫຼຸບສຸດທ້າຍພຽງສ່ຳນີ້ພີ່ນ້ອງ ສຳລັບກະເສດພັດທະນາ ຈັກປັ່ນເຂົ້າຂະໜາດນ້ອຍເດີນຕາມ ລົດຄູໂບຕ້າເດີນຕາມ ຖືວ່າງາມ. ຂອບອົກຂອບໃຈທຸກທ່ານທີ່ການຮັບຊົມ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.